ຫາຍໃຈອ້າຍກໍໄດ້ຍິນ. ນ້ອງຄ້າງ ອ້າຍກໍໄດ້ຍິນ. ນະ ອັນນີ້ແຫຼະ ຄ່ອຍໄດ້ເຮັດຫຍັງກໍຄ່ອຍເກງໃຈອ້າຍເດ້ ອ້າຍ ໂອ້ຍ ອ້າຍນອນບໍ່ຫຼັບນ້ອງ. ທີ່ຜົວເກົ່າ ຜູ້ງາມ. ແລ້ວຢາກໄດ້ຄືນ. ຂ້ອຍກໍແຂງ ຂ້ອຍບໍ່ໄດ້ອ່ອນ. ອ້າວ ຂ້ອຍບໍ່ໄດ້ກົ້ມລົງອ້າຍ ບໍ່ໄດ້ກົ້ມລົງ. ຂ້ອຍກໍແຂງ. ເອົາແຂງ ເມື່ອຄືນຍັງວ່າບໍ່ໄດ້ 2 ນາທີເຮັດຕື່ມແລ້ວນະ. ດຽວແຈກໜ້ອຍໜຶ່ງ ຍ່າງໝົດ ຍ່າງໝົດກໍກົ້ມ ຂ້ອຍອ່ອນກົ້ມຊິງຊີ້. ອໍ ກົ້ມລົງຊິງຊີ້. ເອົາ ມັນອີ່ມມັນກໍນອນ. ໂອ້ ເນາະ ນີ້ຊິໄປຂຶ້ນນັ້ນຕະຫຼອດ ມັນ ຕະຫຼອດ 24 ຊົ່ວໂມງ ນ້ອງບໍ່ໄດ້ເຈີ. ປ້າ ໂອ້ ອ້າຍຄືກັນນ້ອງ ອັນຍ່າງອອກອ້າຍກໍລົງ ໃຜຊິໄປຂຶ້ນຕະຫຼອດ. ເປັນຫຍັງເກີຕະຫຼອດ ຊິເອົາໂລດ. ປາໂທ້ ດຽວນີ້ຢາກໄດ້ພວກ ຄືນ ນ້ອງຊິເວົ້າຟັງ ມື້ຄືນໜຶ່ງກໍຄ່ອຍອ່ອນ ຄືນໜຶ່ງກໍຄ່ອຍອ່ອນ ຄືນໜຶ່ງກໍຄ່ອຍອ່ອນ ກະເບິ່ງໂລດ ຖາມເບິ່ງໄອ້ປຽງເບິ່ງໂລດ ເຂົາໄປຍ່ຽວຢູ່ຂີ້ດິນຄື ຕອນໄປຍ່ຽວຈະມັນແຂງບໍ່ແຂງແລ້ວ ເຂົາໄປຍ່ຽວຢູ່ແປະຂີ້ດິນຫັ້ນ ອ້າຍນີ້ກໍ ສະຫວັດດີຄັບ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນຄັບ. ກາບສະຫວັດດີນະຄັບ ພີ່ນ້ອງ FC ບໍ່ວ່າຊິເປັນທາງນອກ ແລະກະໃນຕ່າງປະເທດນະຄັບ ທີ່ເຂົ້າມາເບິ່ງຊ່ອງນີ້ນະຄັບ ແລະກະກາບສະຫວັດດີນະຄັບ ພີ່ນ້ອງ FC ທັງເກົ່າ ແລະກະໃໝ່ນະຄັບ ທີ່ເຂົ້າມາກຳລັງຊິຕິດຕາມ ກຳລັງຊິຮຽນຮູ້ຊ່ອງນີ້ນະຄັບ ພີ່ນ້ອງຄັບ. ພີ່ນ້ອງຄັບ ກະມື້ນີ້ມີຄລິບສາວລີມາຝາກມາຕ້ອນພີ່ນ້ອງຄືເກົ່າຄັບ ພີ່ນ້ອງຄັບ. ພີ່ນ້ອງ ສາວລີລ່າສຸດເພິ່ນບອກວ່າ ເພິ່ນຢາກກັບໄປຫາຜົວເກົ່າ ເພິ່ນຄິດຮອດຜົວເກົ່າວ່າຊັ້ນ ພີ່ນ້ອງຄັບ. ຫຼັງຈາກທີ່ຢູ່ກັບບ່າວໄລມາໄດ້ຫຼາຍເດືອນນະຄັບ ພີ່ນ້ອງຄັບ ເພິ່ນບອກວ່າເພິ່ນຢາກໄດ້ຜົວເກົ່າ ຄິດຮອດຜົວເກົ່າ ເພິ່ນຢາກກັບໄປຫາຜົວເກົ່າຄັບ ພີ່ນ້ອງຄັບ ນະຄັບ. ເພິ່ນບອກວ່າບ່າວໄລນີ້ ຜົວໃໝ່ເພິ່ນນີ້ນະຄັບ ພີ່ນ້ອງຄັບ ບອກວ່າ ຂໍອະນຸຍາດບາດຄຳນະຄັບ ພີ່ນ້ອງຄັບ ເພິ່ນບອກວ່າ ມັນບໍ່ແຂງນະ ພີ່ນ້ອງເອີຍ ເວົ້າແລ້ວກໍຕະຫຼົກ ມັນບໍ່ແຂງ ພີ່ນ້ອງເອີຍນະຄັບ ມັນບໍ່ແຂງ ເພິ່ນວ່າ ມັນບໍ່ແຂງນະຄັບ ມັນອ່ອນວ່າຊັ້ນນະຄັບ ແປັບດຽວ ເພິ່ນວ່າ 2 ນາທີກໍແລ້ວ ເພິ່ນວ່ານະຄັບ ນະຄັບ. ບາງຄົນກໍອາດຟັງແລ້ວຊິຕະຫຼົກເນາະ ພີ່ນ້ອງເນາະ ກະຢ່າວ່າກັນເນາະ ພີ່ນ້ອງ ອັນນີ້ເວົ້າຕາມສາວລີເດ້ ພີ່ນ້ອງເອີຍນະຄັບ ນະຄັບ. ເພິ່ນບອກວ່າ ບ່າວໄລນີ້ມັນບໍ່ແຂງວ່າຊັ້ນນະຄັບ ມັນບໍ່ແຂງ ມັນອ່ອນ ກະແປັບດຽວ ເພິ່ນເຮັດແປັບດຽວນະຄັບ ເຮັດແປັບດຽວ ເຮັດ 1 ນາທີກະແລ້ວ ເພິ່ນວ່ານະຄັບ. ເພິ່ນເລີຍບອກວ່າ ເພິ່ນຄິດຮອດຜົວເກົ່າ ເພິ່ນວ່າ ເພິ່ນຄິດຮອດຜົວເກົ່າ ເພິ່ນຢາກໄດ້ ເພິ່ນຢາກກັບໄປຫາຜົວເກົ່າວ່າຊັ້ນນະຄັບ ນະຄັບ ຢາກກັບໄປຫາຜົວເກົ່າ ຢາກໄດ້ຜົວເກົ່າວ່າຊັ້ນນະຄັບ ເພິ່ນຢາກປະຜົວໃໝ່ ຢາກປະບ່າວໄລວ່າຊັ້ນນະຄັບ. ດຽວຜົມມີຄລິບມາໃຫ້ພີ່ນ້ອງເບິ່ງ ຜົມກະກາບຂໍອະນຸຍາດນະຄັບ ຂໍອະນຸຍາດອ້າຍເພິ່ນນຳນະຄັບ ເພິ່ນຊື່ວ່າ ອ້າຍບຸນນຳ ແພງຕະກູນນະຄັບ ນະຄັບ ຜົມກະກາບຂໍອະນຸຍາດອ້າຍເພິ່ນນະຄັບ ນະຄັບ ຊື່ຊ່ອງຢູທູບເພິ່ນກະ BNSR ນະຄັບ ຜົມກະຂໍອະນຸຍາດອ້າຍເພິ່ນນະຄັບ ຂໍອະນຸຍາດນຳເອົາຄລິບມາຣີແອັກຊັນ ມາຝາກຕ້ອນພີ່ຕ້ອນນ້ອງນະຄັບ ນະຄັບ ຜົມກະບໍ່ໄດ້ມີເຈດຕະນາໃດໆທັງສິ້ນເດີອ້າຍເດີນະຄັບ ແຄ່ຢາກນຳເອົາຄລິບຂອງອ້າຍ ຄລິບດີໆ ມີສາລະແບບນີ້ນະຄັບ ມານຳສະເໜີສູ່ພີ່ສູ່ນ້ອງເບິ່ງນະຄັບ ກະບໍ່ໄດ້ມີເຈດຕະນາໃດໆທັງສິ້ນ ພີ່ນ້ອງກະຢ່າລືມເຂົ້າໄປຕິດຕາມເພິ່ນນຳນະຄັບ ຂໍອະນຸຍາດອ້າຍນຳຫຼາຍໆເດີນະຄັບ. ກ່ອນທີ່ພີ່ນ້ອງຊິໄປເບິ່ງນະຄັບ ຝາກພີ່ນ້ອງ FC ເກົ່າ FC ໃໝ່ນະຄັບ ພີ່ນ້ອງຄັບ ຝາກເບິ່ງແຍງດູແລຜົມນຳນະຄັບ ຢູທູບເບີໜ້າໃໝ່ນະຄັບ ຝາກພີ່ນ້ອງກົດໄລ ກົດແຊ ກົດຊັບສະໄຄຣບ໌ ກົດຄອມເມັນໃຫ້ກຳລັງໃຈຜົມນຳເດີນະຄັບ ພີ່ນ້ອງຄັບ ນະຄັບ ຖືວ່າສົງສານເມດຕາຢູທູບເບີໜ້າໃໝ່ນະຄັບ. ດຽວເຮົາໄປເບິ່ງຄລິບນຳກັນນະຄັບ ວ່າສາວໄລ ເອີຍ ສາວລີນີ້ ເພິ່ນເປັນຈັ່ງໃດຄັບ ພີ່ນ້ອງຄັບ ນະຄັບ ດຽວເຮົາໄປເບິ່ງຄລິບນຳກັນນະຄັບ ພີ່ນ້ອງຄັບ. ນີ້ເປັນຈັ່ງໃດ ຍັງວ່າຮ້ອງເອົາແທ້ວ່າ ເປັນຈັ່ງໃດ ລອງເລົ່າໃຫ້ອ້າຍຟັງ ບໍ່ຢາກໃຫ້ຜົວແຈະ ບໍ່ໃຫ້ແຈະ ແລ້ວມັນເປັນຫຍັງ ຍັງບໍ່ໃຫ້ຜົວແຈະ ບໍ່ ເບິ່ງຊົງຫັ້ນນະ ເບິ່ງ ໜຶ່ງຊັ້ນ ສອງຊັ້ນ ໜຶ່ງຊັ້ນ ສອງຊັ້ນ ມັນແລ້ວແລ້ວ ມັນເປັນຫຼາຍ ສາມຊັ້ນໃນພຸ້ນ ແລ້ວມັນເປັນອັນໃດ ນ້ອງເວົ້າໃຫ້ອ້າຍຟັງດູ ມັນເປັນຈັ່ງໃດ ຄືວ່າບໍ່ຢາກໃຫ້ຜົວແຈະ ຍັງຄືວ່ານັ້ນແທ້ ມື້ແຕ່ລະຄືນນະ ນ້ອງເອີ້ນບໍ່ໃຫ້ແຈະ ເອີ້ນໃຫ້ທຸກຄົນມາເບິ່ງນຳກັນ ບໍ່ ເອີ້ນມາເຮັດຊ່ອຍ ເອີ້ນມາດຶງຊ່ວຍ ເອີ້ນເຂົາຊ່ວຍເຂົາກໍເຫັນ ໂອ້ ຄືບັນຈຸບັນເຂົາກຸມ ລອງເອີ້ນເຂົາ ນ້ອງອີຕິກກັບນ້ອງອີນຸ່ນເລັ່ງມາ ຈັກ. ອ້າວ ແນ່ນອນ ເຮົາເຂົ້າໃຈ. ອັນໜຶ່ງນ້ອງຢູ່ປ່າເຂົາກຸ້ມ ນ້ອງກໍຕ້ອງເອີ້ນຜູ້ອື່ນມາຊ່ວຍ. ອັນນີ້ຢູ່ບ້ານ ອັນນີ້ເປັນຜົວເມຍນ້ອງ ນ້ອງຈະເອີ້ນເຮັດຫຍັງ? ນ້ອງກໍຕ້ອງໃຫ້ເຂົາແຈະ. ບໍ່ ອ້າຍບໍ່ແຈະ ລັກເອົາ ເຈາະເອົາເຮືອນນ້ອງ ເງິນໝົດນ້ອງ. ນ່າ ເປັນແນວນີ້ອີກແລ້ວ. ເງິນນັ້ນລະ ລຳສີສຸກ 20 ພັນເນາະ. ແລ້ວວັນນີ້ 10 ພັນນັ້ນ ຖ້າລາວ ລາວບໍ່ເອົາ ແລ້ວ 20 ພັນນະຢູ່ໂທລະສັບຫັ້ນ ລັກໂທລະສັບຫັ້ນ. ລາວຊອກມື້ວານນີ້ບໍ່ເຫັນ. ແລ້ວດຽວນີ້ຫັ້ນນ້ອງສົງໄສວ່າຜົວນັ້ນລັກເງິນ ອັນ 20 ພັນ. ແລ້ວນ້ອງຈຶ່ງຄຽດ ນ້ອງຈຶ່ງບໍ່ໃຫ້ແຈະບໍ່? ນັ້ນແຫຼະ ອ້າຍບໍ່ໃຫ້ແຈະ ບໍ່ໃຫ້ແຈະ. ອັນ 20 ພັນນັ້ນລາວກໍຊິສົ່ງລາວ. ອັນເງິນຍັງບໍ່ ອ້າຍໃຫ້ແຈະ ອັນນີ້ເງິນເຮຍ ບໍ່ຊອກກໍບໍ່ເຫັນ. ບໍ່ແຈະ ບໍ່ໄດ້ເອົາ. ແລ້ວບ່ອນນອນນີ້ຍັງຄືວ່າພາກັນປູອອກມານີ້ ຂອງຜູ້ໃດນອນ? ບໍ່ ນ້ອງນອນ ນ້ອງນອນທາງນອກ. ມື້ຄືນນີ້ນ້ອງກໍຕັບຕາຫັ້ນ ຕັບຕາ ເອີ ໜຶ່ງຕາບອດບໍ່ເຫັນຮຸ່ງຫັ້ນ ຈັບຍັດບໍ່ຖືກຫັ້ນ. ເມື່ອຄືນນີ້ລາວຝັນນະນ້ອງ. ເອີ ແມ່ນ ນອນກັບຜູ້ສາວລາວ. ແລ້ວແນ່ ບ່ອນນອນຫັ້ນ ລຸກຕື່ນເຊົ້າມາພັບດີໆເດີ ປະດີໆເດີ ບໍ່ແມ່ນຊິປະແນວນັ້ນ ພັບຂຶ້ນ ດຽວອ້າຍ ໂອ້ຍ ຈະໄດ້ສອນອີກຕື່ມ. ນອນທີ່ຄົນດຽວ ນ້ອງນອນ ນອນ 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 ເອີ ແຈ້ງຊິໜ້ອຍ ເຂົາມານອນ. ຜູ້ໃດມານອນ? ໂອ້ຍ ໄດ້ ມື້ຄືນນີ້ກໍໄດ້ຢູ່ຕິ? ໄດ້ຈັກເທື່ອ? ເທື່ອດຽວ ເທື່ອດຽວຫັ້ນ. ແລ້ວມື້ຄືນອ້າຍໄດ້ຍິນ ຫຼັງຈາກແລ້ວໄປຊຸດທີໜຶ່ງແລ້ວ ຍັງມັນງັບລົດໄປຊອກແລ້ວບໍ່ໄດ້ແມ່ນບໍ່? ໂອ້ ອໍ ລາວຕິດແດດດອກ. ຫ່າງກັນປະມານ 5 ນາທີ ເອົາອີກແລ້ວ. ໂອ້ ບໍ່ແຈະ ເອົາແລ້ວ. ປໍ 40 ປາຍນີ້ຍັງໄວຢູ່ຫວາ? 5 ນາທີໄດ້ຕື່ມເທື່ອໜຶ່ງ ພີ່ນ້ອງເອີຍ. ບ່າວນຳສັງເກດເບິ່ງມື້ຄືນນີ້ ປໍດ ໂຫດຂະໜາດເລີຍ. ເສຍຫຍ້າໄວ ບັດນີ້ເສຍຫຍ້າໄວ ໄວຄື ໂຄວິດລາວບໍ່ເຮັດ ກໍໄດ້ສະເໝີຍ ສະເໝີຍໂມງ 4 5 ໂມງ 10 ນາທີແລ້ວມັນກໍອີກ. ເອີ ຖືວ່າບໍ່ໄດ້ເນາະ ບໍ່ແມ່ນເນາະ ເຮັດແລ້ວ ລອບສອງກໍບໍ່ແມ່ນເນາະ. ບໍ່ແມ່ນ. ເອີ ບໍ່ເສຍດາຍແທ້ໆ ບັດທີສອງພີ້ ບັດສອງພີ້. ໂອ້ ໂອ້ ອັນນີ້ກໍບໍ່ຕ້ອງຫ່ວງບັດນີ້ແນ່ ນ້ອງຄິດວ່ານ້ອງເປັນຄົນໃຫຍ່ແລ້ວບໍ່? ເປັນຜູ້ໃຫຍ່ແລ້ວບໍ່? ນີ້ ບໍ່ນຸ່ງຊົງຫຍັງ ນຸ່ງຊົງທາງປີນຫັ້ນນະ ບໍ່ແມ່ນນະ ນີ້ ໂອ້ ດຸກ ຄ່ຳ ມັນຄ່ຳ ຄ່ຳເດີນກໍຄ່ຳເບິ່ງ ໂອ້ ເອີ ຢ່າ ບັດນີ້ສຸດນັ້ນເດີແນ່ ອ້າຍນອນໝໍ້ໆໜຶ່ງ ເຫັນບໍ່? ຜູ້ນ້ອງເຮັດຫຍັງ ຫາຍໃຈອ້າຍກໍໄດ້ຍິນ ນ້ອງຄ້າງ ອ້າ ອ້າຍກໍໄດ້ຍິນ ນະ ອັນນີ້ແຫຼະ ຄ່ອຍໄດ້ເຮັດຫຍັງກໍຄ່ອຍເກງໃຈອ້າຍແດ່ ອ້າຍ ໂອ້ຍ ອ້າຍນອນບໍ່ຫຼັບນ້ອງເອີຍ ອ້າຍມັນຊັ້ນແນວຄິດ ບໍ່ແມ່ນຊັ້ນຄືພວກນ້ອງ ພວກນ້ອງຮອດຍາມກິນ ກິນ ຮອດຍາມເຮັດ ເຮັດ ຄືອ້າຍຊັ້ນແນວຄິດ ອ້າຍບໍ່ມີດອກ ອັນວ່າອາລົມຊິໄປເຮັດຄືພວກນ້ອງຫັ້ນນະ ສະນັ້ນພວກນ້ອງກໍເຮັດຫຍັງກໍຄ່ອຍເຮັດແດ່ ໂອ້ ບໍ່ໄດ້ເດີ ບັດນີ້ໄດ້ ຂໍນຳເດີ ຢ່າສຸພາກັນນັ້ນເດີ ຂໍນຳບັດນີ້ ແລ້ວບັດນີ້ ບັດນີ້ນີ້ ຜົວຄືກັນ ຄັນຮູ້ວ່າຕົວເອງລັກເງິນເມຍນະ ບໍ່ຕ້ອງລັກອີກບັດນີ້ນະ ບໍ່ຕ້ອງເອົາຕື່ມ ຢາກໄດ້ລະຂໍ ນ້ອງບໍ່ເອົາເຮັດອ້າຍ ເງິນ 20 ພັນນັ້ນຢູ່ໂທລະສັບຕອນນັ້ນ ເງິນ ມື້ນີ້ນີ້ນ້ອງແກະເບິ່ງໂທລະສັບກໍບໍ່ມີ. ໂອ້ ເກັ່ງໆ ເທື່ອໜ້າຈະໄປ ສັນຍາຈະໄປຊື້ບົມມາໃຫ້ແຕ່ລະຫຼັງ ແຕ່ລະຫຼັງ ບ່ອນອັນຫວີເຂົ້ານະ ຫວີເຂົ້າ ຫຍັງຕ່າງພີ່ນ້ອງເອີຍເນາະ ຖ້າຜິດພາດປະການໃດ ບ່າວນຳຂໍໂທດຂໍອະໄພກັບ FC ເດີ ແຕ່ຫຼັກໆແລ້ວກໍຢາກພັດທະນາໃຫ້ມັນເຂົ້າລຸງດຽວກັນລະພີ່ນ້ອງເອີຍເນາະ ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ອ້າວ ຜົວເກົ່າຢູ່ໃສ? ຜົວເກົ່າຢູ່ໃສ? ຜົວເກົ່າ ພຸ້ນ ເອົາລຸ່ມ ຕາຍ ຕາຍແລ້ວ ອ້າຍໄປເບິ່ງແລ້ວ ອ້າຍໄປສືບຖາມແລ້ວ ຕາຍແລ້ວ ແລ້ວ ເກົ່າແຮະ ແລ້ວນ້ອງຄິດຮອດ ນ້ອງຢາກໄປເອົາບໍ່? ຢາກໄປເອົາແນ່ ນ້ອງຊອກເບິ່ງຕິຜົວເກົ່າ ຜົວເກົ່າຜູ້ງາມ. ໂອ້ ຫາຜົວເກົ່ານະ ກູທອດຜົວເກົ່າ ເຮົາເບິ່ງບໍ່ແມ່ນ ນັ້ນນີ້ບໍ່ແມ່ນຈັກຄົນ ບໍ່ແມ່ນຈັກຄົນ ແລ້ວດຽວນີ້ຂຶ້ນ ຂໍລຸກມາພຸ້ນ ພຸ້ນ ພຸ້ນມາ. ໂອ້ ດຽວນີ້ຄິດຮອດຜົວເກົ່າ ຄິດຮອດຜົວເກົ່າ ແລ້ວຄັນເຫັນຜົວເກົ່ານີ້ຊິເອົາຄືນບໍ່? ອີ ຜົວເກົ່າ ຜູ້ງາມ. ເອີ ແລ້ວຢາກໄດ້ຄືນ. ຂ້ອຍກໍແຂງ ຂ້ອຍບໍ່ໄດ້ອ່ອນ. ອ້າວ ຂ້ອຍບໍ່ໄດ້ກົ້ມລົງອ້າຍ ບໍ່ໄດ້ກົ້ມລົງ. ຂ້ອຍກໍແຂງ. ເອົາແຂງ ມື້ຄືນຍັງວ່າບໍ່ໄດ້ 2 ນາທີເຮັດຕື່ມແລ້ວນະ. ດຽວແຈກໜ້ອຍໜຶ່ງ ຍ່າງໝົດ ຍ່າງໝົດກໍກົ້ມ ຂ້ອຍອ່ອນກົ້ມຊິງຊີ. ອໍ ກົ້ມລົງຊິງຊີ. ເອົາ ມັນອີ່ມມັນກໍນອນ. ໂອ້ ເນາະ ແມ່ຊິໄປຂຶ້ນນັ້ນຕະຫຼອດ ມັນ ຕະຫຼອດ 24 ຊົ່ວໂມງ. ນ້ອງບໍ່ໄດ້ເຈີ. ປ້າ ໂອ້ ອ້າຍຄືກັນນ້ອງ ອັນຍ່າງອອກແລ້ວອ້າຍກໍລົງ ໃຜຈະໄປຂຶ້ນຕະຫຼອດ. ເປັນຫຍັງເກີນຕະຫຼອດ ຊິເອົາໂລດ. ເອີ ປາໂທ້ ດຽວນີ້ຢາກໄດ້ພວກ ຄືນ ນ້ອງຊິເວົ້າຟັງ ມື້ຄືນໜຶ່ງກໍຂ້ອຍອ່ອນ ຄືນໜຶ່ງກໍຂ້ອຍອ່ອນ ຄືນໜຶ່ງກໍຂ້ອຍອ່ອນ ກະເບິ່ງໂລດ ຖ້າເບິ່ງອີປຽງ ເບິ່ງໂລດ ເຂົາໄປຍ່ຽວຢູ່ຂີ້ດິນຄື ຕອນໄປຍ່ຽວຈະມັນແຂງ ບໍ່ແຂງແລ້ວ. ເຂົາໄປຍ່ຽວຢູ່ແປະຂີ້ດິນຫັ້ນ ອ້າຍນີ້ກໍເຫັນ. ຢ່າ ເທື່ອໜ້າລະໄປຖາມເອື້ອຍນົກເດີ ອັນເອື້ອຍນົກ ອັນອ້າຍນຳຕອນໄປຍ່ຽວກໍແຂງເນີເສຍເດີ ຖາມເບິ່ງເດີ. ສົ່ງ ຄື ຍົກອັນນ່າ ຫົວເຂົ້າມາໃຫ້ເດີ. ມັນຂ້ອຍອ່ອນກົ້ມລົງ ບໍ່ໄດ້ເຈີ. ໂອ້ ເຈີ. ບໍ່ມີບໍ່ເອື້ອຍ ອັນນ່າ ເຮັດນ້ຳ ອັນນ້ຳອອກແລ້ວກໍເປັນຫຍັງຈົງດົງ. ໂອ້ຍ ຊິບໍ່ມີ ບໍ່ມີແລ້ວ. ຄືອ້າຍນຳທີ່ມີຕອນອາຍຸປະມານ 20 ປາຍປີນະໄດ້ ແຕ່ອັນນີ້ອ້າຍກໍບໍ່ໄດ້ຄືກັນດຽວນີ້ນະ. ໂອ້ຍ ໂອ້ ໂອ້ ເດືອນໜຶ່ງອ້າຍໄດ້ເທື່ອໜຶ່ງດຽວນີ້ນະ. ມັນຄືແມ່ນໃດ ແມ່ນໃດ ເອົາໄປຕົວະກໍ ເຮົາເຮັດວຽກໄປວຽກແມ່ນຕະຫຼອດ. ເຮົາໃສ່ແນວຄິດນະ ກິນເຫຼົ້າກິນເບຍຕະຫຼອດນີ້ ເຮົາໄປນີ້ ຄືພວກເກົ່າຫັ້ນ ຫຼາຍນີ້ກໍບໍ່ແຂງໃດ. ຄືພວກເກົ່າເຂົານອນ ເຂົາແຈະໜ້ອຍໜຶ່ງ ຂ້ອຍແຂງຕັ້ງຄືນຊິງຊີ. ມັກ ອັນຂ້ອຍອ່ອນກົ້ມລົງຊິງຊີ ຈັບຂຶ້ນ ຈັບມື້ຄືນນີ້ ຂ້ອຍຈັບດຶງ ນະ ຂ້ອຍຫັ້ນກໍບໍ່ແຂງ. ໂອ້ ນອນແຈະໜ້ອຍໜຶ່ງ ຍ່າງໝົດ ແລ້ວກໍກົ້ມໜ້ອຍໜຶ່ງ. ອໍ ກົ້ມອ່ອນ ຂ້ອຍອ່ອນ ເປັນສິ່ງນີ້ອ້າຍ ນ້ອງບໍ່ໄດ້ເວົ້າຜິດ. ເອີ ເວົ້າເລີຍ ບໍ່ເປັນຫຍັງ. ແລ້ວພີ່ຊາຍນີ້ກົ້ມແຈະນີ້ຍ່າງໝົດ ແລ້ວກະກົ້ມລົງ ເຮົານອນຈົນເດິກ. ຈັບດຶງ ດຶງຈັບຂ້ອຍກໍບໍ່ແຂງ ຂ້ອຍກົ້ມລົງຊິງຊີ. ເນື້ອຍ່າງອອກມັນກໍກົ້ມ. ໂອ້ ອ້າຍຫັ້ນມັນກໍເຖົ້າແລ້ວ ມັນບໍ່ໄດ້ໜຸ່ມ ລາວກໍເຖົ້າ ສະພາບລາວກໍບໍ່ແຂງແຮງ ມັນຈະເຫີມັນຕະຫຼອດ ບໍ່ແມ່ນເນາະ. 10 ມື້ແຈະເທື່ອໜຶ່ງກໍໄດ້ ແຈະຫຼາຍ. ໝໍນີ້ຖ້າບໍ່ແມ່ນແນວນັ້ນກໍ ແຕ່ລະມື້ມັນຕ້ອງໄດ້ ໂອ້ ນີ້ ແຕ່ລະມື້ຕ້ອງໄດ້ແມ່ນບໍ່? ຊັ້ນມື້ຄືນນີ້ຄືວ່ານັ້ນນະແທ້ວ່າ ພວກກະ ພວກຕັ້ງ ພວກເປັນຫຍັງບໍ່ ພວກເຮັດຊັ້ນນະ. ເອົາອັນ ແຈະອັນໜຶ່ງ ມັນຄ່ອຍອ່ອນກົ້ມລົງ ບໍ່ມັກ. ໂອ້ ບໍ່ໄດ້ຊິເຈີອ້າຍ. ໂອ້ ເຈີເນາະ. ສະຫວັດແນວນັ້ນແມ່ເວີຍ. ຢ່າເວົ້າເດີ ມານີ້ພວກເກົ່າກໍເລື່ອງພວກເກົ່າ ອ້າຍກໍມີເມຍເກົ່າ ອ້າຍກໍຍັງບໍ່ເວົ້າ. ເຮົາຢູ່ນຳເມຍໃໝ່ກໍຢູ່ນຳຜູ້ໃໝ່ ຢູ່ນຳຜົວໃໝ່ກໍຢູ່ນຳຜູ້ໃໝ່. ອັນນີ້ບໍ່ເວົ້າ ບໍ່ວ່າ ເຮົາຕ້ອງຢູ່ນຳຜູ້ທີ່ວ່າປັດຈຸບັນນ້ອງເອີຍ. ເຂົາຮັກເຮົາ ເຂົາຈຶ່ງຢູ່ນຳເຮົາ ຄືເຮົາແຫຼະ ຄັນເຮົາບໍ່ຮັກເມຍນີ້ ໄປຖາມເອື້ອຍນົກເດີ ເອື້ອຍນົກ ອ້າຍນຳມັນ ຕອນອ້າຍນຳໄປຍ່ຽວກໍຕັ້ງບໍ່ຊີ້ເດີ. ຄັນເປັນຜູ້ບ່າວແທ້ຕັ້ງໂອ ຕັ້ງໂອ ຈະໃຫ້ໄປຕັ້ງຕະຫຼອດ. ນ້ອງເລ ນ້ອງນົກ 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 ອ້າວ ນ້ອງນົກໄປໃສ? ນ້ອງນົກເອີຍ ໂອ້ ບໍ່ຢູ່ ເຂົາໄປເຂົ້າຫ້ອງນ້ຳ. ແມ່ນຫຍັງກະຢ່າ ນ້ອງອົດທົນໄປ ແລ້ວເລື່ອງພວກເຂົານີ້ ຕອນນີ້ອັນເຄີຍລາວກໍບໍ່ຢູ່ເນາະ ບໍ່ເຮົາເວົ້າ ເວົ້າມັນບໍ່ດີ ເຂົາບໍ່ເອົາເຮົາດອກ ຄັນເຂົາດີນະ ເຂົາເອົາເຮົາແລ້ວນ້ອງເອີຍ. ອັນນີ້ລະເຂົາຈອບແຈະນ້ອງຊື່ໆ ເຫັນບໍ່ ແຈະບາງເທື່ອມີລູກເຂົາກໍບໍ່ລ້ຽງບໍ່ ແນວນັ້ນແຫຼະ ໃຫ້ນ້ອງເຂົ້າໃຈວ່າ ຜູ້ນີ້ເຂົາຮັກນ້ອງ ເຂົາຈຶ່ງຕັດສິນໃຈມາຢູ່ນຳນ້ອງຫັ້ນນະ. ຢ່າຄິດອັນອື່ນຫຼາຍ ພໍຢູ່ພໍພຽງຢູ່ນຳກັນນີ້ແຫຼະເຮົານະ. ລາວແທ້ ແນວຄົວກິນຄົວອັນນັ້ນແທ້ ຂ້ອຍບໍ່ຕິ ວຽງຂ້ອຍບໍ່ຕິ ຂ້ອຍຕິແຕ່ສອງແນວເທົ່ານັ້ນ ຂ້ອຍໄປສຳພາດ ສຳພາດໄປເພິ່ນ ເຮັດວຽກໜຶ່ງມາສະ ສະ ສອງມາແຫຼະ ເຮັດມັນຄ່ອຍໄປ ຄ່ອຍນັ່ງແຫຼະສຸກ. ລາສອງ ສູບຢາກິນພຸ້ນ ເຮັດວຽກບໍ່ໄດ້. ຕອນອ້າຍບໍ່ມານະ ສູບ ເຕືອນຕະຫຼອດ. ເຕືອນ ນີ້ແຫຼະ ເຕືອນຊ່ວຍນ້ອງເດ້ ນີ້ ດຽວນີ້ ເຮັດວຽກໄປ ໜຶ່ງຫຼິ້ນໂທລະສັບ ສອງມາຢາ ບໍ່ໜຶ່ງສູບ ບໍ່ໜຶ່ງສູບ. ຄັນວ່າຢູ່ບ້ານຊິ ມື້ໜຶ່ງກໍກິນກາເຟ ມື້ໜຶ່ງກໍສູບຢາ ມື້ໜຶ່ງກໍຫຼິ້ນໂທລະສັບ ອີ່ຫຍັງມັນຊ້າຫັ້ນນະ. ຈຸເຂົ້ານີ້ກັບອັນນີ້ແທ້ ບໍ່ລຳສູບເດ້. ຄັນບໍ່ຊອດໜ້າບໍ່ສູບເດ້ ຈຸເຂົ້ານີ້ ອີ່ຫຼີນີ້ໝົດມື້ກໍບໍ່ສູບຢາ. ນັ້ນແຫຼະ ມາສູບຢູ່ເຮືອນ. ດີແລ້ວລີເອີຍ ແລ້ວກໍບອກຜົວເຈົ້າຢ່າໄປສູບຫຼາຍຢານະ. ກໍວ່າຊິ ຊອງໜຶ່ງໃຫ້ມັນກຸ້ມມື້ໜຶ່ງຊະ ຍັງຄືຫຼາຍນະ. ນັ້ນແຫຼະ ແຕ່ຈຸເຂົ້າບໍ່ຄູນແທ້ ເຂົາກໍຍັງຫົວຄວັນເດ້. ເຂົາຍັງຫົວຄວັນເຫຼົ້າ ນະ. ມື້ໜຶ່ງກໍສູບ ມື້ໜຶ່ງກໍສູບໄປໂລດ. ເຂົາວ່າສູບບໍ່ໄດ້ ອ້າຍວ່າ ໃຊ້ຍາກບໍ່ໄດ້ ວ່າອົດລູກບໍ່ໄດ້. ນະ. ລາວນີ້ກໍສົ່ງເສຍຫຍ້າເຮົາເບິ່ງນີ້ ໝົດ ໝົດດຽວເລີຍ. ເອີ ໝົດດຽວເລີຍ ໄປນຳທ້ອງຊື່ ຂ້ອຍວ່າຊື່ຂ້ອຍເລີຍ ຂ້ອຍເວົ້າຕາມຊື່. ເອີ ດີລະ ບໍ່ອຽງຂວາອຽງຊ້າຍ ອັນຄູນກັບອັນບັກນີ້ແທ້ ເອີ ໄດ້. ເຮົາເບິ່ງນີ້ ໂອ້ ສ່ຳຄົນເຮົາ. ບາງເທື່ອຄົນເຮົາຍັງບໍ່ທໍ່ເຂົາສ່ຳ. ເລື່ອງເຮັດວຽກໄປເບິ່ງ. ດີໃຈ. ເຂົາເສຍຫຍ້ານີ້ບໍ່ຢາກໝົດປານໃດເນາະ ແບບວ່າມັນ ເຂົາແຫວກເອົາຜ້ານະ ມັນບໍ່ຢາກໝົດປານໃດ. ໄປຫາຄອຍເປີດຕັດໆ ແບບວ່າເຮົາຄອຍເວົ້ານຳເຂົາຊະ ເທື່ອນ້ອຍ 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 ເຫິງໜຶ່ງຈະໄດ້. ເຂົານີ້ເຮົາເວົ້າແລ້ວມັນໄດ້ເລີຍນະ ເຮົາຍອມ. ນັ້ນແຫຼະ. ເອີ. ໂອ້ ເດີອ້າຍ ສຳຄັນແລ້ວແມ່ນເຂົ້າກິນນັ້ນແຫຼະອ້າຍ ທີ່ວ່າຂາດທີ່ສຸດໃນຕອນນີ້. ມີຄົນຢາກມາຂໍຖ່າຍຄລິບນຳ ກໍບໍ່ເຄີຍ. ອີຕິກນະ ບໍ່ຢ່າວ່ານອນດົນ ມັນຊິນອນເປັນພຸ້ນແຫຼະ ເຮົາໄປເຮັດວຽກພຸ້ນແຫຼະ ມັນຊິຕື່ນ. ອ້າວ ເນາະ ແກ່ຄືນ.